ຮາຍໆ ມື້ນີ້ຈະພາມາເຮັດສະປາເກັດຕີກິນ ເປັນສະປາເກັດຕີຊອດໝາກເລັ່ນເດີທຸກຄົນ. ວັດຖຸດິບກໍຊິມີກະໂລດ ຫອມບົວໃຫຍ່ ແລະກະໝາກເລັ່ນໃຫຍ່. ໃຜທີ່ບໍ່ມີໝາກເລັ່ນໃຫຍ່ບໍ່ໃສ່ກໍໄດ້ເດີ. ເອົາຜັກທຸກຢ່າງມາລ້າງທຳຄວາມສະອາດ ແລ້ວກໍມາຊອຍນ້ອຍໆ ເປັນຊົງລູກເຕົາແບບນີ້. ກຽມພວກຜັກແລ້ວໆ ຂ້ອຍກໍຈະມາຊອຍຮອດດອກໄວ້. ຮອດດອກຂ້ອຍເລືອກເປັນຮອດດອກໄກ່ກາພີພີເດີທຸກຄົນ. ມາເລີ່ມຂັ້ນຕອນການເຮັດຊອດ. ເອົາເນີຍເຄັມລົງໄປລະລາຍໃນໝໍ້. ໃຜບໍ່ມີເນີຍເຄັມເອົາເນີຍຈືດກໍໄດ້. ແລ້ວເອົາຫອມບົວໃຫຍ່ລົງໄປຜັດໃສ່ເນີຍໃຫ້ມັນຫອມໆ. ຕໍ່ດ້ວຍຊີ້ນບົດ ຫຼືວ່າໃຜຈະເອົາຊີ້ນອັນອື່ນໃສ່ແທນກໍໄດ້. ຕອນນີ້ເຄື່ອງຢາກເລີ່ມຫຼາຍແລ້ວ ກໍເລີຍປ່ຽນໝໍ້ໃໝ່. ຂົ້ວຈົນຊີ້ນສຸກດີແລ້ວກໍເອົາຫົວກະໂລດກັບໝາກເລັ່ນໃຫຍ່ໃສ່ລົງໄປ. ຕາມດ້ວຍຊອດໝາກເລັ່ນເຂັ້ມຂຸ້ນຍີ່ຫໍ້ນີ້ເດີ. ຫຼືຖ້າໃຜບໍ່ມີກໍເອົາຊອດໝາກເລັ່ນໂລຊາກໍໄດ້ ແຊບຄືກັນ. ຂ້ອຍຈະເຕີມນ້ຳໄປປະມານ 200 ml ປຸງລົດດ້ວຍຜົງປາປິກ້າ ແລ້ວກໍນ້ຳຕານ ຕັດດ້ວຍເກືອໜ້ອຍໜຶ່ງ. ປົກກະຕິແລ້ວຂ້ອຍຈະໃສ່ຊອດໝາກເຜັດໄປນຳ ແຕ່ຊອດໝາກເຜັດເບິດ ກໍເລີຍໃສ່ຜົງປາປິກ້າໄປແທນ. ຄົນສ່ວນປະສົມທຸກຢ່າງໃຫ້ເຂົ້າກັນ ແລ້ວກໍຕົບທ້າຍດ້ວຍຮອດດອກ. ຕົ້ມຕໍ່ໄປຈົນຊອດມັນບົກ ແລ້ວກໍໜຽວຕາມທີ່ເຮົາຕ້ອງການ ກໍຖືວ່າໃຊ້ໄດ້. ມອດໄຟ ພັກນ້ຳຊອດໄວ້ ແລ້ວກໍມາຕົ້ມເສັ້ນຕໍ່. ຕັ້ງໝໍ້ຂຶ້ນ ຕົ້ມນ້ຳໃຫ້ເດືອດ ແລ້ວກໍໃສ່ເກືອໄປໜ້ອຍໜຶ່ງ ແລ້ວກໍເອົາເສັ້ນສະປາເກັດຕີລົງ. ເສັ້ນສະປາເກັດຕີນີ້ແລ້ວແຕ່ຍີ່ຫໍ້ເດີທຸກຄົນເດີ ແຕ່ວ່າໂຕນີ້ຂ້ອຍຈະຕົ້ມປະມານ 12 ນາທີ. ຕົ້ມສຸກແລ້ວ ແລ້ວກໍມາຖອກນ້ຳຮ້ອນອອກ ຊາວໃສ່ນ້ຳເຢັນໃຫ້ມັນເຢັນ ແລ້ວກໍເອົານ້ຳມັນຫອຍ ເພື່ອເກັບໄວ້ບໍ່ໃຫ້ມັນຈັບໂຕເປັນກ້ອນ. ແລ້ວໆ ສະປາເກັດຕີຊອດໝາກເລັ່ນຂອງຂ້ອຍ ລາດຊອດຊ່ຳໆ ກິນສົມໃຈຢາກ. ລອງໄປເຮັດກິນເບິ່ງເດີທຸກຄົນ. ເອັນຈອຍ.